ໃນປັດຈຸບັນກໍຕ້ອງຍອມຮັບເລີຍວ່າ ບັນຊີມ້າກຳລັງລະບາດຢູ່ໃນປະເທດໄທ, ຢ່າງເຊັ່ນໃນເຫດການລ່າສຸດນີ້ ທີ່ວ່າໜຸ່ມໄທຫາລາຍໄດ້ເສີມ ດ້ວຍການຮັບສົ່ງບັນຊີມ້າຂ້າມຊາດສົ່ງມາ ສປປ ລາວ, ແຕ່ສຸດທ້າຍກໍໄປບໍ່ລອດ. ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບເຂົ້າສູ່ລາຍການ Talk the News ແລະ ຫົວຂໍ້ທີ່ຂ້າພະເຈົ້າຢາກຈະນຳສະເໜີໃນມື້ນີ້ ກໍຖືວ່າເປັນຫົວຂໍ້ຂ່າວທີ່ໜ້າສົນໃຈ ແລະ ປະເທດໄທກໍກຳລັງປະເຊີນກັບບັນຫານີ້ຢູ່ໃນປັດຈຸບັນ, ນັ້ນກໍຄືບັນຫາບັນຊີມ້າ. ເຊິ່ງກໍຕ້ອງຍອມຮັບເລີຍວ່າບັນຊີມ້າກຳລັງລະບາດຢູ່ໃນປະເທດໄທ ແລະ ຫຼາຍຄົນກໍໃຫ້ຄວາມສົນໃຈເນາະ ແລະ ການຈັບກຸມແຕ່ລະຄັ້ງກໍມັກຈະກ່ຽວຂ້ອງກັບລາວ. ເຊິ່ງຕໍ່ກັບຂ່າວທີ່ຂ້າພະເຈົ້າຢາກຈະນຳສະເໜີໃນມື້ນີ້ ກໍຄືວ່າເຈົ້າໜ້າທີ່ຕຳຫຼວດຂອງໄທໄດ້ມີການລວບໜຸ່ມໄທທີ່ວ່າຫາລາຍໄດ້ເສີມດ້ວຍການຮັບສົ່ງບັນຊີມ້າຂ້າມຊາດ, ນັ້ນກໍຄືສົ່ງມາ ສປປ ລາວ. ແຕ່ກ່ອນທີ່ເຮົາຈະໄປເບິ່ງໃນຂ່າວໂຕນີ້, ຂ້າພະເຈົ້າຈະຂໍຊີ້ແຈງຕໍ່ກັບ EP ກ່ອນໜ້ານີ້ທີ່ວ່າຂ້າພະເຈົ້າໄດ້ລົງໄປ ຕໍ່ກັບເຫດການທີ່ວ່າເຈົ້າໜ້າທີ່ຕຳຫຼວດຂອງໄທໄດ້ມີການຈັບກຸມກຸ່ມຟອກເງິນ ແລະ ກໍກ່ຽວຂ້ອງກັບບັນຊີມ້າ. ເຊິ່ງໃນນັ້ນກໍຄືວ່າເຊື່ອມໂຍງເນາະ ມີຄວາມເຊື່ອມໂຍງກັບນາຍທຶນຄົນລາວ. ເຊິ່ງໃນ EP ນັ້ນຂ້າພະເຈົ້າກໍໄດ້ນຳສະເໜີໄປ ກໍຄືວ່າໄດ້ພາດພິງເຖິງບຸກຄົນທີສາມ ນັ້ນກໍຄືເຈ້ນາງ. ຫຼັງຈາກທີ່ຂ້າພະເຈົ້າໄດ້ນຳສະເໜີ ຫຼືວ່າໄດ້ເອີ່ຍອອກໄປ ກໍຫຼາຍໆຄົນໄດ້ຄອມເມັນເຊື່ອມໂຍງໄປຫາຜູ້ນີ້ຜູ້ນັ້ນເນາະທ່ານຜູ້ຊົມ. ເຊິ່ງວ່າຂ້າພະເຈົ້າຈະຂໍອະທິບາຍແນວນີ້. ເນື້ອໃນຂ່າວທີ່ຂ້າພະເຈົ້າເອົາມານັ້ນ ຂ້າພະເຈົ້າເອົາມາຈາກເພຈ ສວທ ບຶງການ ກົມປະຊາສຳພັນ ທີ່ວ່າເຂົາເຈົ້າໄດ້ລົງເອົາໄວ້ ແລະ ຂ້າພະເຈົ້າກໍບໍ່ຮູ້ວ່າເຈ້ນາງນີ້ເປັນຄົນບ້ານໃດ ເມືອງໃດ ແຂວງໃດເນາະ ຂ້າພະເຈົ້າກໍບໍ່ຮູ້, ແຕ່ວ່າຂ້າພະເຈົ້າເອົາໃນຂ່າວມາຈາກເພຈຂອງເພິ່ນ ແລະ ກໍບໍ່ຢາກໃຫ້ທ່ານຜູ້ຊົມທີ່ວ່າຮັບຊົມຄລິບຂອງຂ້າພະເຈົ້າ ບໍ່ຢາກໃຫ້ຄອມເມັນເຊື່ອມໂຍງໄປຫາຜູ້ນີ້ຜູ້ນັ້ນເນາະ ເພາະວ່າອາດຈະເຮັດໃຫ້ບຸກຄົນນັ້ນເຂົາເສຍຫາຍ. ອັນນີ້ຢາກຝາກເອົາໄວ້ທ່ານຜູ້ຊົມ. ແລະ ບັດນີ້ເຮົາກັບມາໃນຂ່າວຂອງເຮົາ ທີ່ວ່າຕຳຫຼວດຂອງໄທໄດ້ມີການລວບໜຸ່ມໄທທີ່ວ່າຫາລາຍໄດ້ເສີມ ດ້ວຍການຮັບສົ່ງບັນຊີມ້າຂ້າມຊາດ. ເລື່ອງນີ້ກໍຖືວ່າເປັນເລື່ອງທີ່ສົດໆຮ້ອນໆທີ່ເກີດຂຶ້ນຢູ່ທີ່ຈັງຫວັດຊຽງລາຍ ແລ້ວກໍມີການເປີດເຜີຍໂດຍເພຈຂ່າວສົດທີ່ວ່າເຂົາເຈົ້າໄດ້ເປີດເຜີຍອອກມາ. ເຊິ່ງຕຳຫຼວດຊຸດສືບສວນ ສພ ຊຽງແສນ ສາມາດຈັບໜຸ່ມພະນັກງານຝາກລົດ ທີ່ຫັນຕົວມາເປັນມ້າຮັບສົ່ງບັນຊີທະນາຄານ, ບັດ ATM ແລະ ຊິມໂທລະສັບ ເພື່ອສົ່ງຕໍ່ໃຫ້ກັບກຸ່ມຈີນສີເທົາຢູ່ປະເທດລາວ ໂດຍໄດ້ຮັບຄ່າຈ້າງພຽງລະ 10,000 ບາດ, ແຕ່ວ່າຜູ້ກ່ຽວກຳລັງຈະຖືກຕັດອິດສະຫຼະພາບນັ້ນເອງທ່ານຜູ້ຊົມ. ເຊິ່ງວ່າການຈັບກຸມໃນຄັ້ງນີ້ເກີດຂຶ້ນໃນເມື່ອວັນທີ 20 ຕຸລາ 2025 ພາຍຫຼັງທີ່ເຈົ້າໜ້າທີ່ຊຸດສືບສວນ ສພ ຊຽງແສນ ໄດ້ສືບຈົນຮູ້ວ່າຈະມີການລັກລອບນຳສົ່ງບັນຊີມ້າຈຳນວນຫຼາຍລາຍການ ຜ່ານບໍລິສັດຂົນສົ່ງເອກະຊົນໄປຍັງປະເທດລາວ, ໂດຍລັງພັດສະດຸຖືກນຳມາຝາກໄວ້ທີ່ຈຸດຝາກລົດ ໜ້າຈຸດຜ່ານແດນຖາວອນສາມຫຼ່ຽມທອງຄຳ ບ້ານສົບຮວກ ອຳເພີຊຽງແສນ ຈັງຫວັດຊຽງລາຍ. ເຊິ່ງເວລາປະມານ 1 ໂມງ 5 ນາທີ ຫຼື ບ່າຍໂມງ ມີລົດຂົນສົ່ງເອກະຊົນໄດ້ຂັບມາຈອດ ແລະ ກໍພະນັກງານໄດ້ນຳເອົາກ່ອງພັດສະດຸລົງວາງໄວ້. ຕໍ່ມາ ທ້າວ ລຸງໂລດ ນາມສົມມຸດ ອາຍຸ 35 ປີ ທີ່ເປັນພະນັກງານຢູ່ຈຸດຝາກລົດແຫ່ງນັ້ນ ກໍໄດ້ອອກມານຳເອົາພັດສະດຸ, ເຊິ່ງເຈົ້າໜ້າທີ່ຕຳຫຼວດທີ່ລີ້ຊຸມຢູ່ກໍບໍ່ລໍຊ້າ ໄດ້ສະແດງຕົວເຂົ້າຈັບທັນທີ. ເຊິ່ງວ່າການກວດສອບພັດສະດຸທັງໝົດຫົກກ່ອງທີ່ຖືກກວດຍຶດ ພົບເຫັນຂອງກາງເປັນຈຳນວນຫຼວງຫຼາຍ ຄື ບັນຊີທະນາຄານເຖິງ 17 ຫົວ, ບັດ ATM 19 ໃບ ແລະ ຊິມໂທລະສັບອີກ 20 ອັນ. ເຊິ່ງທ້າວ ລຸງໂລດ ກໍໄດ້ໃຫ້ການຮັບສາລະພາບວ່າ ຕົນເອງໄດ້ຮັບການວ່າຈ້າງຈາກຊາຍຊາວຈີນຄົນໜຶ່ງ ທີ່ໄດ້ອາໄສຢູ່ປະເທດລາວ ໃຫ້ເປັນຜູ້ຮັບພັດສະດຸເຫຼົ່ານີ້ ໂດຍໄດ້ຄ່າຈ້າງເປັນເງິນເດືອນເຖິງ 10,000 ບາດຕໍ່ເດືອນ ແລະ ໄດ້ຮັບເງິນມາແລ້ວປະມານ 2 ເດືອນ, ໂດຍມີຊາຍໄທເປັນຄົນຕິດຕໍ່ ແລະ ນຳເອົາເງິນຄ່າຈ້າງມາໃຫ້. ເມື່ອໄດ້ຮັບພັດສະດຸສຳເລັດແລ້ວ ກໍຈະມີຄົນໄທອີກໜຶ່ງຄົນມາຮັບຊ່ວງຕໍ່ ເພື່ອນຳສົ່ງເອກະສານເຂົ້າໄປຍັງປະເທດລາວ. ເຊິ່ງວ່າການກະທຳຂອງທ້າວ ລຸງໂລດ ເຈົ້າໜ້າທີ່ກໍໄດ້ແຈ້ງຂໍ້ກ່າວຫາເປັນຜູ້ສະໜັບສະໜູນ ຫຼື ຊ່ວຍເຫຼືອດ້ານປະການໃດໆ ອັນເປັນການອຳນວຍຄວາມສະດວກໃນການຊື້, ຂາຍ, ໃຫ້ເຊົ່າ ຫຼື ໃຫ້ຢືມບັນຊີເງິນຝາກ, ບັດອີເລັກໂທຣນິກ ແລະ ບັນຊີອີເລັກໂທຣນິກ ເພື່ອໃຊ້ໃນການກະທຳຜິດກ່ຽວກັບອາຊະຍາກຳທາງເທັກໂນໂລຢີ ຕາມພະລາຊະກຳນົດວ່າດ້ວຍມາດຕະການປ້ອງກັນການປາບປາມອາຊະຍາກຳທາງເທັກໂນໂລຢີ ພ.ສ. 2566. ເຊິ່ງນີ້ກໍຖືວ່າເປັນບົດຮຽນລາຄາແພງ, ພຽງແຕ່ເງິນຄ່າຈ້າງເດືອນລະ 10,000 ບາດເທົ່ານັ້ນ, ແຕ່ຕ້ອງແລກກັບການຕົກເປັນເຄື່ອງມືຂອງຈີນສີເທົາ ແລະ ຕ້ອງຖືກດຳເນີນຄະດີຕາມກົດໝາຍຢ່າງໜັກ. ແນວໃດກໍຕາມ, ກໍຂໍຝາກເຕືອນທຸກຄົນ ຢ່າຫຼົງເຊື່ອຄຳຊັກຊວນໃຫ້ເປີດ ຫຼື ຂາຍບັນຊີທະນາຄານຢ່າງເດັດຂາດ, ເພາະວ່າທ່ານອາດຈະກາຍເປັນຜູ້ຕ້ອງຫາໂດຍບໍ່ຮູ້ຕົວ. ເນາະທ່ານຜູ້ຊົມ. ເພາະວ່າຫຼາຍໆຄົນ ຄົນໄທນີ້ນະ ສ່ວນຫຼາຍແລ້ວຈະມີຄົນມາຈ້າງເປີດບັນຊີໃຫ້. ຫຼັງຈາກເປີດບັນຊີມາແລ້ວ ເຂົາກໍຈະນຳບັນຊີຫັ້ນໄປເຄື່ອນໄຫວຕ່າງໆ ໂດຍທີ່ຜູ້ເປີດບັນຊີ ຫຼືວ່າເຈົ້າຂອງບັນຊີແທ້ໆນັ້ນ ບໍ່ຮູ້ໂຕເລີຍວ່າເຂົາເອົາບັນຊີໄປເຄື່ອນໄຫວເຮັດອັນໃດ ບໍ່ວ່າຈະເປັນກ່ຽວຂ້ອງກັບນີ້ແຫຼະເນາະ ກ່ຽວຂ້ອງກັບການສໍ້ໂກງ ຫຼືວ່າເປັນເງິນສີເທົາຕ່າງໆ. ສຸດທ້າຍເຂົາກໍນຳມາຫາເຈົ້າຂອງບັນຊີ ແລະ ເຈົ້າຂອງບັນຊີກໍອາດຕົກເປັນຜູ້ຕ້ອງຫາໂດຍບໍ່ຮູ້ໂຕນັ້ນເອງ. ແນວໃດກໍຕາມເນາະ ອັນນີ້ກໍຕ້ອງຊົມເຊີຍເຈົ້າໜ້າທີ່ຕຳຫຼວດຂອງໄທ ທີ່ວ່າມີການສະກັດເອົາໄວ້ໄດ້ ເພາະວ່າໃນປັດຈຸບັນນີ້ຢູ່ໃນສາມຫຼ່ຽມທອງຄຳເນາະ ກໍຖືວ່າເປັນທຸນຈີນສີເທົາ. ແລະ ຕໍ່ກັບເຫດການນີ້ ມັນກໍສື່ໃຫ້ເຫັນວ່າມີຄົນໄທເປັນຜູ້ຮ່ວມຂະບວນການ ບໍ່ວ່າຈະເປັນການວ່າຈ້າງໃຫ້ຄົນໄທໄປເປີດບັນຊີ ແລ້ວກໍນຳບັນຊີມາໃຫ້ຄົນຈີນສີເທົາຢູ່ໃນປະເທດລາວນີ້ ຢູ່ໃນສາມຫຼ່ຽມທອງຄຳ ນັ້ນກໍຄືແຂວງບໍ່ແກ້ວ. ເຊິ່ງວ່າແຂວງບໍ່ແກ້ວມັນກໍຂຶ້ນຊື່ຄືກັນທ່ານຜູ້ຊົມ ຢ່າງເຊັ່ນໃນເຫດການລ່າສຸດນີ້ ທີ່ວ່າເຈົ້າໜ້າທີ່ຕຳຫຼວດຂອງແຂວງບໍ່ແກ້ວສາມາດຍຶດຢາເສບຕິດໄດ້ເປັນຈຳນວນມະຫາສານ. ເຊິ່ງວ່າຂ່າວໂຕນີ້ຂ້າພະເຈົ້າຈະເອົາມາຈາກເພຈໜັງສືພິມລາວພັດທະນາ ທີ່ວ່າເຂົາເຈົ້າໄດ້ລົງເອົາໄວ້ກ່ຽວກັບການຍຶດຢາເສບຕິດຢູ່ທີ່ແຂວງບໍ່ແກ້ວ. ກໍຄືເຈົ້າໜ້າທີ່ ປກສ ແຂວງບໍ່ແກ້ວໄດ້ກັກຕົວຊາຍໜຸ່ມພ້ອມຂອງກາງຢາບ້າ 19 ລ້ານເມັດ. ເຊິ່ງໃນວັນທີ 20 ຕຸລາ 2025 ເວລາ 22 ໂມງ 00 ນາທີ ເຈົ້າໜ້າທີ່ ປກສ ແຂວງບໍ່ແກ້ວໄດ້ກັກ ແລະ ກວດຄົ້ນລົດບັນທຸກຫົວລາກເລກທະບຽນ ບກ 0745 ອຸດົມໄຊ ຢູ່ບ້ານປຸງ ເມືອງຫ້ວຍຊາຍ ແຂວງບໍ່ແກ້ວ. ເຊິ່ງໃນການກວດຄົ້ນກໍພົບເຫັນຢາບ້າຈຳນວນ 19 ລ້ານເມັດ ແລະ ຢາໄອສ໌ 1,648 ກິໂລກຣາມ. ພ້ອມກັກຕົວໂຊເຟີລົດຊື່ທ້າວ ຊາຍຈື່ ອາຍຸ 30 ປີ ຢູ່ບ້ານຫ້ວຍຫຍ້າ ເມືອງໄຊ ແຂວງອຸດົມໄຊ. ເຊິ່ງວ່າໃນປັດຈຸບັນນີ້ ຄະດີດັ່ງກ່າວຍັງຢູ່ໃນຂັ້ນຕອນຂອງການສືບສວນຂະຫຍາຍຜົນຂອງເຈົ້າໜ້າທີ່ ເພື່ອຊອກຫາຜູ້ຮ່ວມຂະບວນການມາດຳເນີນຄະດີຕາມລະບຽບກົດໝາຍ. ອັນນີ້ກໍຖືວ່າເປັນອີກລັອດໜຶ່ງ ເຊິ່ງວ່າເປັນລັອດໃຫຍ່ທ່ານຜູ້ຊົມ 19 ລ້ານເມັດເນາະ ທີ່ວ່າໄດ້ຊຸກເຊື່ອງມານຳລົດບັນທຸກລົດຫົວລາກນີ້ ແຕ່ວ່າກໍບໍ່ຫຼຸດລອດສາຍຕາເຈົ້າໜ້າທີ່ຕຳຫຼວດຂອງລາວໄປໄດ້. ອັນນີ້ກໍຕ້ອງຊົມເຊີຍອີກຄັ້ງເນາະທ່ານຜູ້ຊົມ. ແລະ ທັງໝົດກໍຄືສິ່ງທີ່ຂ້າພະເຈົ້າຢາກຈະນຳສະເໜີໃນມື້ນີ້. ສຳລັບທ່ານຜູ້ຊົມຄົນໃດເບິ່ງຄລິບຂອງເຮົາແລ້ວ ຍັງບໍ່ໄດ້ກົດຕິດຕາມຊ່ອງ ຍັງບໍ່ໄດ້ກົດກະດິ່ງແຈ້ງເຕືອນ ກໍຢ່າລືມໄປກົດເພື່ອເປັນກຳລັງໃຈໃຫ້ຂ້າພະເຈົ້າໄດ້ຜະລິດຄລິບດີໆແບບນີ້ອອກມາເລື້ອຍໆ. ຫຼື ສຳລັບທ່ານຜູ້ຊົມຄົນໃດຢາກຕຳໜິຕິຕຽນ ກໍສາມາດຝາກໄວ້ໄດ້ພາຍໃຕ້ຄອມເມັນຂອງເຮົາ ແລະ ເຮົາຈະເຂົ້າໄປອ່ານ ແລະ ກໍຕອບແລກປ່ຽນປະສົບການນຳກັນ. ຢ່າລືມສະໜັບສະໜູນກັນໂດຍການກົດຕິດຕາມຊ່ອງ. ຂໍຂອບໃຈ. ມີພລັສ ປົກປ້ອງຕັບ ແລະ ແກ້ເມົາຄ້າງໃນຕົວດຽວກັນ. ລົດຊາດດີ ກິ່ນຫອມ ກິນງ່າຍ. ມີພລັສ ປົກປ້ອງຕັບ ແລະ ແກ້ເມົາຄ້າງໃນຕົວດຽວກັນ. ລົດຊາດດີ ກິ່ນຫອມ ກິນງ່າຍ.